ຕູມີ ທັກທາຍ ສະຫວັດດີຄັບ. Hello my friend, thank you so much. ຜູ້ດຳໃກ້ໆນີ້ບໍ່ທັນມີຜົວເລີຍ ເຈົ້າຫັ້ນແຫຼະ. ເອົາ ຢ້ານວ່າປະຢູ່ເຮືອນຢູ່ຊານ. ປະແລ້ວ ປະຢູ່ເຮືອນ. ອຸ້ມໃນແອວຫັ້ນ ລູບໄດ້ຫະ. ຄັນລູກນະ ມັນອຸ້ມຍາມໃດ ມັນແອວລະແດກນົມພາດບ່າໃຫ້ໂລດ. ໄຮ່ນີ້ເບິດບໍ່ 80 ມັດນີ້? ເພິ່ນບອກວ່າແນວໃດ? ໃສ່ຫຼາຍໆ ທຳຫ່າງໆ ໃສ່ຫຼາຍໆ ທຳຫ່າງໆ ວ່າ ແບບວ່າມັນຖອຍຫຼັງໄປແລ້ວ ແບບວ່າ ມັນເດ້ ໜຶ່ງແຂ້ງຂ້າງ ດຳຈັກສອງຄືບນີ້ເນາະ. ຂ້ອຍເຄີຍດຳຖີ່ເດ້ຂ້ອຍ ຂອງນາໂຄກເດ້ເນາະ ດຳຫ່າງບໍ່ໄດ້ກິນໃດ. ໄປດຳພາຍເພິ່ນໂລດ ເພິ່ນວ່າ ໂອ້ ດຳຫ່າງໆ ວ່າຊັ້ນ. ໄປດຳຫ່າງໄດ້ນີ້ ບັດກ່ຽວພຸ້ນ ຮວງມັນໃຫຍ່. ດຳຫ່າງມັນເຫງົາໃຫຍ່ເນາະ. ຮວງມັນໃຫຍ່ ຮວງມັນໜັກ. ເຄີຍດຳຖີ່ ດຳຖີ່ສະແດງວ່າເຈົ້ານີ້ມີເມຍຫຼາຍຄົນ ເພາະວ່າເຈົ້າໄປລົມຜູ້ໃດກໍຄ່ອຍດຳຢູ່ຫັ້ນເດ້ ດຳໃກ້ຜູ້ສາວເດ້ ຖີ່ເຂົ້າ ຖີ່ເຂົ້າແລ້ວບາດ. ເອົ້າ ເວລາເຈົ້າໄປລົມສາວດຳນານັ້ນ ເຈົ້າດຳໃກ້ກັນ ລະບໍ່ຢາກໄປທາງໃດ ລະດຳຢູ່ບ່ອນເກົ່າຫັ້ນ. ວຽນຢູ່ຫັ້ນແຫຼະ ອ້ອມໄປອ້ອມມາຢູ່ ຜູ້ສາວກໍດຳຖີ່ເຂົ້າອີກບາດນີ້. ເພິ່ນມັກຫ່າງໆໄປນັ້ນແຫຼະ ຫ່າງໄດ້ຫ້ອງ. ພໍແລ້ວ ມັນຫົ່ມ ແຕ່ມັນບໍ່ເປັນດອກ. ໂອ້ ເບື້ອງນັ້ນໄວອີ່ຫຼີ ເບື້ອງນັ້ນ ສັດຈວດໆ ເບື້ອງນັ້ນເນາະ. ຄັນຫ້ອງແບບນີ້ບໍ່ໃສ່ປຸຍຫຼາຍກໍໄດ້ເນາະ ນ້ຳປຸຍມັນໄຫຼມາແຕ່ເທິງກໍພໍແຫ້ງແລ້ວ. ເຂົ້າແລ້ວງາມເລີຍ ປຸຍແຕ່ຢາໄຫຼມາເນາະ. ຫຶ? ປຸຍມັນໄຫຼມາ. ໂອ້ຍ ມັນມາແຕ່ເທິງປຸ້ນ ລາວໄປດຳ ແບບວ່າລາວ ໄຫຼໂຮມ ປາກໍບໍ່ໃຫ້ເວົ້າອີກ ເຮັດຕ້ອນເທື່ອນີ້ ແບບວ່າເຂົາລາວ ເຂົາຈະລົງ ຕົວນັ້ນມັກເອົາຖ່າຍໝູ່ເນາະ ບໍ່ໄດ້ມັກເອົາ ມາປັນໝູ່ເນາະ ເບິ່ງໄດ້ ດຳບ່ອນຮົ່ມ ລະຖີ່ເຂົ້າ ຖີ່ເຂົ້າບໍ່ໄດ້ໄດ໋. ໃຜດຳສ່ວນນີ້ໄດ້ປຽບແລ້ວ ມັນຮົ່ມ. ກຳໜຶ່ງຢືນບາດໜຶ່ງ ດຳນາລວມເດ້ເນາະ. ເຫັນວ່າກໍໄດ້ຕິ ເຮັງໄວໆແດ່ເນາະ.